ລາວ-ຫວຽດນາມໄດ້ເພີ່ມທະວີການພົວພັນຮ່ວມມືວຽກງານວິຊາການ ເພື່ອເປັນການເສີມສ້າງຄວາມອາດສາມາດໃນການສ້າງຮ່າງນິຕິກຳ, ປະເມີນຜົນເອກະສານ, ວຽກງານດ້ານກົດໝາຍ, ການຈັດຕັ້ງປະຕິບັດກົດໝາຍ, ການຊ່ວຍເຫຼືອເຊິ່ງກັນແລະກັນ. ກອງປະຊຸມວຽກງານຍຸຕິທຳຂອງບັນດາແຂວງທີ່ມີຊາຍແດນຕິດຈອດກັນລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ເປີດກວ້າງຄັ້ງທີ 7 ໄດ້ຈັດຂຶ້ນໃນວັນທີ 17 ມິຖຸນາ ທີ່ນະຄອນໄຮຟອງ ຂອງສາທາລະນະລັດສັງຄົມນິຍົມຫວຽດນາມ ໂດຍການເປັນປະທານຂອງສະຫາຍ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫາຍ ຫວາງ ແທງຕຸງ ລັດຖະມົນຕີກະຊວງຍຸຕິທຳແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ກອງປະຊຸມດັ່ງກ່າວໄດ້ມີການສະຫຼຸບ ແລະ ຕີລາຄາຜົນຂອງການຈັດຕັ້ງປະຕິບັດມະຕິກອງປະຊຸມວຽກງານຍຸຕິທຳຂອງບັນດາແຂວງທີ່ມີຊາຍແດນຕິດຈອດກັນລະຫວ່າງຫວຽດນາມ ແລະ ລາວ ເປີດກວ້າງຄັ້ງທີ 6 ທີ່ໄດ້ມີການຈັດຂຶ້ນທີ່ນະຄອນຫຼວງວຽງຈັນ ໂດຍແມ່ນກະຊວງຍຸຕິທຳຂອງລາວເປັນເຈົ້າພາບ ແລະ ແລກປ່ຽນຄຳຄິດຄຳເຫັນ ເປັນຕົ້ນແມ່ນວຽກງານໃນການຄຸ້ມຄອງ ແລະ ການຈົດທະບຽນຄອບຄົວ, ສັນຊາດຕາມບໍລິເວນຊາຍແດນ, ການຕີລາຄາ ແລະ ການປະເມີນການຈັດຕັ້ງປະຕິບັດວຽກງານ, ການປະຕິບັດຄຳຕັດສິນຂອງສານທາງແພ່ງ, ວຽກງານໂຄສະນາເຜີຍແຜ່ກົດໝາຍ ແລະ ການຊ່ວຍເຫຼືອເຊິ່ງກັນແລະກັນທາງດ້ານຍຸຕິທຳແກ່ພົນລະເມືອງທີ່ຢູ່ບໍລິເວນຕາມຊາຍແດນ, ວຽກງານຊ່ວຍເຫຼືອເຊິ່ງກັນແລະກັນທາງດ້ານຍຸຕິທຳໃຫ້ບັນດາ, ຂໍອະໄພ, ກ່ຽວກັບວຽກງານຍຸຕິທຳໃນບັນດາທາງແພ່ງ, ວຽກງານການຝຶກອົບຮົມ ແລະ ການບຳລຸງກໍ່ສ້າງພະນັກງານຂັ້ນສູນກາງ ແລະ ທ້ອງຖິ່ນ, ພ້ອມທັງປຶກສາຫາລືທິດທາງແຜນການຮ່ວມມືໃນຕໍ່ໜ້າ, ເຊິ່ງທັງສອງກະຊວງ ລາວ ແລະ ຫວຽດນາມ ກໍຄືກະຊວງຍຸຕິທຳ ແມ່ນຈະໄດ້ມີການສືບຕໍ່ໃນການຈັດຕັ້ງປະຕິບັດ ຂະຫຍາຍຂໍ້ຕົກລົງການຮ່ວມມືທີ່ໄດ້ມີການລົງນາມກັນໃນເດືອນກຸມພາ 2026 ແລະ ສືບຕໍ່ໃນການເຈລະຈາລົງນາມ ແລະ ຈັດຕັ້ງຜັນຂະຫຍາຍແຜນການຮ່ວມມືສຳລັບປີຕໍ່ໄປ ເພື່ອເປັນການເພີ່ມທະວີໃນການເສີມສ້າງຄວາມອາດສາມາດໃນການສ້າງຮ່າງນິຕິກຳ, ການປະເມີນຜົນເອກະສານທາງດ້ານກົດໝາຍ, ການຈັດຕັ້ງປະຕິບັດກົດໝາຍ, ການຊ່ວຍເຫຼືອເຊິ່ງກັນແລະກັນທາງດ້ານຍຸຕິທຳໃນບັນຫາທາງແພ່ງ, ການບຳລຸງກໍ່ສ້າງ, ການຝຶກອົບຮົມ ແລະ ການພັດທະນາຊັບພະຍາກອນມະນຸດໃນຂົງເຂດຍຸຕິທຳ, ປະສານສົມທົບກັນໃນການຊຸກຍູ້ສົ່ງເສີມບັນດາການເຄື່ອນໄຫວ, ການຮ່ວມມື ແລະ ອື່ນໆ.